ມື້ນີ້ພາມາເບິ່ງຈັກສະພາແຕ່ງ ຈັກສະພາໂອໂຕ້ເນາະ ບອດຕາຍ ຈັກໃສ່ໄຟໝົດ ເລີຍມາດັບໃສ່ເປັນໂອໂຕ້ມື. ລະບົບຊັກຄືສອງຖັງເລີຍ. ເປີດນ້ຳ ໂຕນີ້ແມ່ນໂຕຊັກເນາະ ໂຕນີ້ແມ່ນໂຕຊັກຄ່ອຍຊັກແຮງ ເພື່ອປ່ອຍນ້ຳໃຫ້ປັ່ນແຮງ. ຖ້າຫາກບໍ່ປ່ອຍນ້ຳອອກກ່ອນເນາະ ປັ່ນແຮງມັນຈະບໍ່ຄ່ອຍປັ່ນ. ທັງຊັກທັງປັ່ນໃນຖັງດຽວເລີຍ. ຖ້າຜູ້ໃດຢາກໄດ້ວົງຈອນມັນໃຫ້ຄອມເມັນມາເນາະ ຊິສົ່ງໃຫ້. ມາຂັ້ນຕອນຊັກແລ້ວ ຕັ້ງຊ້າຍຂວາປົກກະຕິ. ນີ້ປັ່ນຄ່ອຍ ປັ່ນແຮງ. ລະບົບໂອໂຕ້ມື ຂອງໂອໂຕ້ແຮນ. ຕອນນີ້ຂັ້ນຕອນປ່ອຍນ້ຳຖິ້ມເນາະ ກົດຕົວນີ້ ປ່ອຍນ້ຳເສຍອອກ. ຖ້າບຶດໜຶ່ງໃຫ້ນ້ຳອອກກ່ອນ ໃຫ້ນ້ຳອອກໝົດກ່ອນ. ປ່ອຍນ້ຳເສຍອອກໝົດແລ້ວ ຕອນປັ່ນແຮງ. ຂໍ້ດີຕົວນີ້ຄືວ່າເຮົາຢາກຊັກຈັກເທື່ອກໍໄດ້